ໃນອາທິດທີ່ຜ່ານມານີ້, ສະຫະພັນຮູບເກົ່າກຸ່ມໂພນໄຊເໜືອ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2024 ແລະ ວາງທິດທາງແຜນການປີ 2025 ຂຶ້ນ ທີ່ສະໂມສອນບ້ານໂພນໄຊເໜືອ ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນປະທານຂອງທ່ານພັນຕີ ສົມນຶກ ສຸວັນນະລັງ ຄະນະບໍລິຫານງານສະຫະພັນຮູບເກົ່າເມືອງປາກຊັນ, ຜູ້ຊີ້ນຳສະຫະພັນຮູບເກົ່າກຸ່ມໂພນໄຊເໜືອ, ໃຫ້ກຽດເຂົ້າຮ່ວມຂອງທ່ານພັນໂທ ບົວເຄືອ ລັດຕະນະວົງສາ ປະທານສະຫະພັນຮູບເກົ່າເມືອງປາກຊັນ ແຂວງບໍລິຄຳໄຊ, ມີທ່ານ ສີວິໄຊ ໄຊຍະສານ ຮອງນາຍບ້ານບ້ານໂພນໄຊເໜືອ, ຕະຫຼອດຮອດຫົວໜ້າໜ່ວຍ, ຮອງໜ່ວຍນັກຮົບເກົ່າ ແລະ ແຂກຖືກເຊີນຈາກກອງບັນຊາການທະຫານເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານພັນຕີ ສົມນຶກ ສຸວັນນະລັງ ຄະນະບໍລິຫານງານສະຫະພັນຮູບເກົ່າເມືອງ, ຜູ້ຊີ້ນຳສະຫະພັນຮູບເກົ່າກຸ່ມໂພນໄຊເໜືອ ໄດ້ຂຶ້ນຜ່ານບົດສະຫຼຸບປະຈຳປີ 2024 ແລະ ຜ່ານທິດທາງແຜນການປີ 2025 ຊຶ່ງໄດ້ຍົກໃຫ້ເຫັນຜົນງານດ້ານດີ ແລະ ຜົນງານທີ່ຍາດມາໄດ້ໃນໄລຍະ 1 ປີຜ່ານມາ. ສະຫະພັນຮູບເກົ່າກຸ່ມໂພນໄຊເໜືອໄດ້ຖືເອົາວຽກງານການເມືອງນຳພາແນວຄິດ ເປັນວຽກງານທີ່ສຳຄັນໃນການໂຄສະນາສຶກສາອົບຮົມຕໍ່ສະມາຊິກນັກຮົບເກົ່າ ດ້ວຍຫຼາຍຮູບຫຼາຍວິທີ ເຮັດໃຫ້ພະນັກງານ, ສະມາຊິກນັກຮົບເກົ່າຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ໄດ້ສ້າງຕັ້ງກອງທຶນຊ່ວຍເຫຼືອເຊິ່ງກັນແລະກັນໃນຍາມເຈັບເປັນ, ປະຕິບັດນະໂຍບາຍຕໍ່ສະມາຊິກນັກຮົບເກົ່າທີ່ເຈັບເປັນ, ນອນໂຮງໝໍຕາມລະບຽບຂອງກອງທຶນ. ປັດຈຸບັນ, ສະຫະພັນຮົບເກົ່າກຸ່ມໂພນໄຊເໜືອມີເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ ຈຳນວນ 26 ລ້ານກວ່າກີບ. ສ່ວນທິດທາງແຜນການໃນຕໍ່ໜ້າແມ່ນສືບຕໍ່ໂຄສະນາສຶກສາອົບຮົມວຽກງານການເມືອງນຳພາແນວຄິດ ໃຫ້ສະຫະພັນຮົບເກົ່າກຸ່ມໂພນໄຊເໜືອ ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ, ເຕົ້າໂຮມຄວາມສາມັກຄີປອງດອງ, ປະກອບສ່ວນທຸກຂະບວນການຕ່າງໆທີ່ທາງບ້ານ ຫຼື ເມືອງຈັດຂຶ້ນ, ພັດທະນາບ້ານຕາມການມອບໝາຍຂອງຄະນະພັກຮາກຖານບ້ານ ແລະ ສະຫະພັນຮົບເກົ່າກຸ່ມໂພນໄຊເໜືອໃນແຕ່ລະໄລຍະ ໃຫ້ໄດ້ຮັບໝາກຜົນຢ່າງຈົບງາມ. ໃນຕອນທ້າຍກອງປະຊຸມນີ້ໄດ້ຮັບຟັງການໂອ້ລົມຂອງທ່ານພັນໂທ ບົວເຄືອ ລັດຕະນະວົງສາ ປະທານສະຫະພັນຮົບເກົ່າເມືອງປາກຊັນ ແຂວງບໍລິຄຳໄຊຕື່ມອີກ.